ສະບາຍດີ, ຂ້າພະເຈົ້າຊື່ນາງແອນດີ້ ພີລະວົງ, ປັດຈຸບັນສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດ ສາຂາຄູຟີຊິກປີ 1. ມື້ນີ້ຂ້າພະເຈົ້າຈະມາເລົ່າປະຫວັດຂອງທ່ານກາລີໂອ, ເຊິ່ງຈະເປັນແນວໃດໄປຮັບຟັງກັນໄດ້ເລີຍ. ທ່ານກາລີເລໂອມີຄວາມຄິດຈະບວດຕັ້ງແຕ່ຍັງໜຸ່ມ, ແຕ່ເພິ່ນກໍໄດ້ເຂົ້າສະໝັກຮຽນວິຊາແພດທີ່ມະຫາວິທະຍາໄລປີຊາ ຕາມຄວາມຕ້ອງການຂອງພໍ່. ກາລີເລໂອຮຽນແພດບໍ່ຈົບ, ແຕ່ກັບໄປໄດ້ປະລິນຍາສາຂາຄະນິດສາດມາແທນ. ປີ, ຄ.ສ. 1591 ເພິ່ນໄດ້ຮັບເລືອກເປັນຫົວໜ້າວິຊາຄະນິດສາດທີ່ມະຫາວິທະຍາໄລປີຊາ. ເພິ່ນໄດ້ຍ້າຍໄປສອນທີ່ມະຫາວິທະຍາໄລແພດວງໃນປີ, ຄ.ສ. 1592 ສອນວິຊາກົນລະສາດ, ຄະນິດສາດ ຈົນເຖິງປີ, ຄ.ສ. 1610. ໃນເວລານັ້ນ ກາລີເລໂອໄດ້ທຳການຄົ້ນພົບທີ່ສຳຄັນທາງດ້ານວິທະຍາສາດບໍລິສຸດ ຫຼື ວິທະຍາສາດປະຍຸກ ເຊັ່ນ ຄວາມແຂງຂອງວັດຖຸ ແລະ ພັດທະນາກ້ອງໂທລະທັດ. ກາລີເລໂອເກີດເມື່ອວັນທີ 15 ເດືອນກຸມພາ ປີ, ຄ.ສ. 1564 ທີ່ເມືອງປີຊາ ປະເທດອີຕາລີ. ເພິ່ນໄດ້ເຜີຍແຜ່ງານຄົ້ນຄວ້າຂອງເພິ່ນ ເຊິ່ງເປັນຜົນສັງເກດການດວງຈັນຂອງດາວພະຫັດ ເກີດການຕໍ່ຕ້ານແນວຄິດດວງອາທິດເປັນສູນກາງຂອງຈັກກະວານ. ເພິ່ນໄດ້ກ່ຽວຂ້ອງສອນໜັງສືກ່ຽວກັບທິດສະດີທາງດ້ານຄະນິດສາດຂອງໂຄເປີຄາດອີກລະຫວ່າງປີ, ຄ.ສ. 1621 ຫາ 1622 ກາລີເລໂອຂຽນໜັງສືເຫຼັ້ມທຳອິດ. ກາລີເລໂອເດີນທາງກັບໄປໂຣມອີກຄັ້ງ ເພື່ອຂໍອະນຸຍາດຕີພິມໜັງສືບົດສົນທະນາວ່າ ໜ່ວຍໂລກສອງລະບົບ ຕໍ່ມາໄດ້ເຜີຍແຜ່ຟລໍຣັນ. ເຖິງຢ່າງໃດກໍຕາມ, ໃນເດືອນຕຸລາປີດຽວກັນນັ້ນ, ເຂົາໄດ້ຮັບຄຳສັ່ງໃຫ້ໄປການຕໍ່ໜ້າສານສາສະໜາທີ່ກຸງໂຣມ. ກາລີເລໂອໄດ້ເຊື່ອແນວຄິດດວງຕາເວັນເປັນສູນກາງ ຫຼື ເອກະພົບເມສຸລິຍາເປັນແກນ ເປັນພະຄຳພີທີ່ວ່າດວງຕາເວັນເປັນສູນກາງຂອງລະບົບສຸລິຍະ. ແນວຄິດນີ້ເປັນແນວຄິດກົງກັນຂ້າມກັບແນວຄິດໂລກເປັນສູນກາງຂອງຈັກກະວານ. ເລີ່ມຂຶ້ນຕັ້ງແຕ່ 300 ປີກ່ອນ, ຄຣິດຕະການນັກຄິດຄົນທຳອິດຊາວກະຣິກ ຊື່ອາຣິສຕາຄາດ ໄດ້ເລີ່ມແນວຄິດທີ່ວ່າໂລກດວງດາວຕ່າງໆ ໄດ້ເດີນທາງໄປອ້ອມຮອບດວງຕາເວັນທີ່ຢູ່ນິ່ງ. ແຕ່ເວລາລ່ວງເລີຍໄປຈົນເຖິງຄຣິດສະຕະວັດທີ 16 ນັກຄະນິດສາດ ແລະ ນັກກົນລະສາດຊາວໂປແລນ ຊື່ນິໂຄເລົາ ໂຄເປີນິຄາດ ຈຶ່ງໄດ້ນຳສະເໜີແບບຈຳລອງທາງຄະນິດສາດທີ່ສະແດງວ່າດວງຕາເວັນເປັນສູນກາງຂອງຈັກກະວານ ໂດຍມີຫຼັກຖານສັງເກດທາງຄະນິດສາດຂອງກາລີເລໂອ. ກາລີເລໂອໃນການປ່ອຍລູກບອນທີ່ສ້າງຈາກວັດສະດຸດຽວກັນ ແຕ່ມີມວນສານຕ່າງກັນ ລົງມາຈາກຫໍເອັນປີຊາ ເພື່ອທົດສອບເບິ່ງໄລຍະເວລາທີ່ໃຊ້ໃນການຕົກລົງມາກ່ຽວຂ້ອງກັບມວນສານຂອງພວກມັນຫຼືບໍ່. ຜົນຈາກການທົດລອງນີ້ຂັດແຍ່ງກັບຄວາມເຊື່ອທີ່ອາຣິສໂຕເຕີນເຄີຍສັ່ງສອນມາ ທີ່ວ່າວັດຖຸໜັກກວ່າຈະຕົກລົງມາ, ວັດຖຸເບົາໂດຍມີສັດສ່ວນແປຜັນກົງກັບນ້ຳໜັກ. ເລື່ອງລາວການທົດລອງນີ້ເປັນເລື່ອງລາວຂານກັນຢ່າງຫຼວງຫຼາຍ, ແຕ່ບໍ່ມີບັນຫາໃດທີ່ຢືນຢັນວ່າກາລີເລໂອໄດ້ເຮັດການທົດລອງນີ້. ນັກປະຫວັດສາດລົງຄວາມຄິດເຫັນວ່າເປັນພຽງການທົດລອງແນວຄິດ ແຕ່ບໍ່ໄດ້ເຮັດແທ້. ທ່ານກາລີເລໂອໄດ້ຄົ້ນພົບແທ້ຈິງວ່າໜ່ວຍໂລກປິ່ນອ້ອມດວງຕາເວັນ, ບໍ່ແມ່ນດວງຕາເວັນປິ່ນອ້ອມໜ່ວຍໂລກ. ກາລີເລໂອໄດ້ເຊື່ອສູນກາງຂອງຈັກກະວານ. ຈາກເອກະສານການຄົ້ນຄວ້າເຮັດໃຫ້ລາວຕັດສິນໃຈວ່າເປັນຜູ້ສົງໄສຮ້າຍແຮງໃນການເປັນພວກນອກລີກ. ກາລີເລໂອຖືກຄວບຄຸມຕົວຢ່າງເຂັ້ມງວດ. ນັບແຕ່ປີ ຄ.ສ. 1634 ເປັນຕົ້ນໄປ, ລາວຕ້ອງໄດ້ຢູ່ບ້ານຊົນນະບົດທີ່ອານເຊດລີ ນອກເມືອງຟລໍຣັນ. ກາລີເລໂອຕາບອດຢ່າງຖາວອນໃນປີ ຄ.ສ. 1638 ທັງຍັງຕ້ອງທຸກທໍລະມານຈາກພະຍາດສາຍເລືອດ ແລະ ພະຍາດນອນບໍ່ຫຼັບ. ຕໍ່ມາລາວຈຶ່ງຮັບອະນຸຍາດໃຫ້ໄປຟລໍຣັນເພື່ອຮັກສາຕົວ. ລາວຍັງຄົງອອກຕ້ອນຮັບຄົນມາຢ້ຽມຫາຢູ່ສະເໝີ ຈົນເຖິງປີ ຄ.ສ. 1642 ເຊິ່ງລາວໄດ້ເສຍຊີວິດດ້ວຍອາການໄຂ້ສູງ ແລະ ຫົວໃຈລົ້ມເຫຼວ.